ເອົ້າ ແລ້ວຄືນີ້ ໄດ້ຍິນແຕ່ເພິ່ນໂທມາຫາ ອີ່ພໍ່ 9 ໂມງເນາະ 10 ນາທີ. ອີ່ພໍ່ວ່າ ເຮົາເວົ້ານຳເຈົ້າວ່າເຮົາຈະຂາຍເຮືອນ. ເອົ້າ ນະ ແລ້ວຄວາມຈິງແລ້ວຊິເວົ້າແນວນີ້ນຳຊະ. ໂດຍ ເລື່ອງຄວາມທຸກຂອງບັກໄລນີ້ນະເນາະ ໜຶ່ງມາລ້ຽງພໍ່ ສອງມາລ້ຽງເມຍ ສາມມາລ້ຽງນ້ອງ. ໂດຍ ເອົາໂຮມບັກໄລໝົດ ແຕ່ບັກໄລກໍບຸກບືນສູ້ຊົນເອົາເຫື່ອແຮງ ໝົດທຸກຢ່າງ ສູ້ຊົນຈົນວ່ານ້ອງໃຫຍ່ກ້າໜ້າບານຂຶ້ນມາ. ເວົ້າເລື່ອງກິນເຫຼົ້າກິນເບຍນະ ເວົ້າກັນ ເວົ້າກັນແລ້ວ ເພິ່ນກໍໄປຫາເຮົາຢູ່ປ່າອ້ອຍມື້ວານນີ້ນະ ເອົາລົດລຸງມືດນະໄປ ເຮົາລົດເຄຍຈຸກດີ ເຮົາເວົ້າວ່າ ອ້າຍຂໍໃຫ້ເຈົ້າປ່ຽນໃຫ້ໄດ້ບໍ່ ເລື່ອງກິນເຫຼົ້າກິນເບຍນີ້ ເລື່ອງຫຼິ້ນເລື່ອງກິນວ່າຊັ້ນ ເລື່ອງຫຼິ້ນເລື່ອງກິນນີ້ປ່ຽນໄດ້ບໍ່? ເພິ່ນວ່າປ່ຽນບໍ່ໄດ້ໂລດ ເພິ່ນເວົ້າ ເພິ່ນວ່າປ່ຽນບໍ່ໄດ້ໂລດ. ສົມມຸດວ່າເຮົາເວົ້າວ່າ ຖ້າວ່າເຈົ້າມີຫຍັງບໍ່ພໍໃຈນຳອ້າຍນີ້ ອ້າຍເຮັດຫຍັງໄປບໍ່ຖືກບໍ່ຫຍັງແຫຼະ ເຈົ້າບອກໂລດ ອ້າຍຊິປ່ຽນໃຫ້ ເຮົາເວົ້ານະ. ເພິ່ນກໍບໍ່ມີຫຍັງແນວເຈົ້າບໍ່ດີ ດີຄູ່ແນວ ເພິ່ນເວົ້າ. ກາບສະບາຍດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງ ສະບາຍດີກັນເບິດສູ່ຄູ່ສູ່ຄົນ. ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຢູທູບ ບ່າວສີບ້ານນາ ຄືເກົ່າຄືເດີມ ພີ່ນ້ອງເນາະ. ມາໃນມື້ນີ້ເປີດຄລິບຢູ່ໃນເຮືອນໃນຊານ ພີ່ນ້ອງເນາະ. ພໍດີວ່າ ເດືອນເຟສມື້ນີ້ ພີ່ນ້ອງເນາະ ເລື່ອນເຂົ້າ ກົດເຂົ້າຢູທູບ ເຫັນຄລິບໜຶ່ງ ພີ່ນ້ອງເອີຍເນາະ ສະດຸດຫູສະດຸດຕາແຮງ ແບບວ່າກຳລັງມີກະແສມື້ນີ້ຊະ ພີ່ນ້ອງເນາະ. ກຳລັງມີກະແສມື້ນີ້ ກຳລັງຊິມີໄຟອີກເທື່ອໜຶ່ງ ພີ່ນ້ອງເນາະ. ບ່າວທອງໃສກັບອັນບິດໄປກີ້ນີ້ ບ່າວທອງໃສກັບເມຍ ຫາກຳລັງຊິຫ້ວຍໆລົງແດ່ໜ້ອຍໜຶ່ງວ່າ. ມາບັດນີ້ເຂົ້າໄປຢູທູບ ເຫັນອີກອັນຄອບຄົວໜຶ່ງ ພີ່ນ້ອງເນາະ ຄອບຄົວນ້ອງແຕ ນ້ອງຕຸກ ນ້ອງຕຸກ ນ້ອງແຕ ບ່າວໄລ ພີ່ນ້ອງເອີຍ ກຳລັງມີກະແສ ກຳລັງຊິເດືອດຈູດຈາດ ພີ່ນ້ອງເນາະ ກຳລັງຊິເດືອດ ກຳລັງຊິມີກະແສ ກໍຄືວ່າ ຈາກທີ່ເບິ່ງໃນຄລິບ ພີ່ນ້ອງເນາະ ຈາກທີ່ເບິ່ງໃນຄລິບ ທາງບ່າວແຊນ ພີ່ນ້ອງເນາະ ຄລິບບ່າວແຊນ ເຫັນຄ່າວໆນີ້ ທາງບ່າວໄລນີ້ກັບເມຍຜິດກັນ ພີ່ນ້ອງເນາະ ຜິດກັນແລ້ວຢາກຂາຍເຮືອນ ປະມານນີ້ ຜົວກັບເມຍນີ້ຊວນຢາກຂາຍເຮືອນ ຄ່າວໆ ພີ່ນ້ອງເນາະ ຜົວກັບເມຍຊວນຢາກຂາຍເຮືອນ ຢາກຂາຍອັນເຮືອນຊານ ຜູ້ທີ່ຜູ້ໃຫຍ່ໃຈດີ ຜູ້ທີ່ສ້າງໃຫ້ແຫຼະວ່ານະ ແລ້ວກະກັບບ່າວໄລ ກັບນ້ອງແຕເນາະ ກັບນ້ອງແຕຜິດກັນ ໂອ້ຍ ມັນຜິດກັນວ່າເລື່ອງຜູ້ບ່າວຜູ້ສາວວ່າ ປະມານນີ້ນະ ເວົ້າແລ້ວ ໂອ້ຍ ອັນນີ້ສຳລັບຈາກໃຈບ່າວສີ ພີ່ນ້ອງເນາະ ຄົນທີ່ເຄີຍໄປຊ່ອຍສະພານບຸນ ຫຼືວ່າໄປຊ່ອຍຄອບຄົວນັ້ນຄອບຄົວນີ້ນີ້ ພີ່ນ້ອງເອີຍ ເວົ້າແທ້ຈາກໃຈ ຄົນທຸກຄົນຍາກນີ້ ແຕ່ລະຄອບຄົວ ແຕ່ລະຄອບຄົວນີ້ ບໍ່ມີຄອບຄົວໃດ ພີ່ນ້ອງເນາະ ທີ່ຊ່ອຍແລ້ວນີ້ຊິຮູ້ຈັກທຳມາຫາກິນ ນັບມື້ແບບວ່າຕັ້ງໂຕໄດ້ນະ ພີ່ນ້ອງເນາະ. ບ່າວສີສັງເກດມາ ພີ່ນ້ອງເນາະ ທຸກຫຼັງຄາເຮືອນ ພີ່ນ້ອງເອີຍ ທຸກຫຼັງຄາເຮືອນນີ້ ເນາະ ນັບຕັ້ງແຕ່ນັບໜຶ່ງຂຶ້ນໄປຊະ ຜູ້ໃຫຍ່ຊ່ອຍນັບໜຶ່ງຈົນຮອດ 10 ພໍຮອດ 10 ປຸບ ບາດນີ້ເລີ່ມມີລາຍແລ້ວ ບາດນີ້ເວົ້າຈາຈັ່ງຊັ້ນຈັ່ງຊີ້ ຕີໂຕອອກຫ່າງ ບໍ່ຢາກຖ່າຍຄລິບ ເວົ້າຈາບໍ່ມ່ວນ ເລີ່ມຕາອອກແສງແລ້ວບາດນີ້ເນາະ ຢາກໄດ້ຫຼາຍເພີ່ມອີກ ເວົ້າເອົາຈັ່ງຊັ້ນຈັ່ງຊີ້ ບາງຄອບຄົວກໍໃຈດີມີແລ້ວກໍຜິດກັນ ເລື່ອງຜົວເລື່ອງເມຍ ແຍກກັນ ໄລ່ປະກັນຈັ່ງຊັ້ນຈັ່ງຊີ້ ພີ່ນ້ອງເອີຍເນາະ. ໂອ້ຍ ແຕ່ລະຄອບຄົວ ບ່າວສີສັງເກດມານີ້ ບໍ່ມີຄອບຄົວໃດທີ່ຊິຮູ້ຈັກທຳມາຫາກິນ ຊ່ອຍເຫຼືອຕົວເອງຈົນອັນນັ້ນເນາະ ບໍ່ຄ່ອຍມີ. ສ່ວນຫຼາຍຊິມີແຕ່ຢາກປະຢາກຮ້າງກັນຈັ່ງຊັ້ນຈັ່ງຊີ້ ມີດອກ ແນວມັນເປັນນະ ພີ່ນ້ອງເອີຍເນາະ. ມີກໍມີຄອບຄົວດຽວ ກໍຄືຄອບຄົວບ່າວພາມີເນາະ ບ່າວພາມີ ນ້ອງລາຕີ ສາວລາຕີນີ້ ໂອ້ຍ ສອງຄອບຄົວນີ້ຖືວ່າສຸດໆ ພີ່ນ້ອງເອີຍ. ຜູ້ໃຫຍ່ຊ່ອຍກໍຖືວ່າພໍຊ່ອຍແບບນີ້ ຊ່ອຍຮູ້ຈັກທຳມາຫາກິນ ສ້າງເນື້ອສ້າງໂຕ ຈົນຊຸມື້ນີ້ມີຢູ່ມີກິນ ພີ່ນ້ອງເອີຍເນາະ ຊຸມື້ນີ້. ແຕ່ຄອບຄົວອື່ນບັດນີ້ ຄືປຽບທຽບຊະເນາະ ບາງຄອບຄົວເນາະ ເພິ່ນເຮັດໃຫ້ແລ້ວ ສ້າງໃຫ້ແລ້ວ ບັດພໍເຮົາມີ ພໍເຮົາມີສ່ຳໃດສ່ຳໜຶ່ງບັດນີ້ ພໍເຮົາເບິດກະແສຊະ ເວົ້າງ່າຍຊະ ພໍເຮົາເບິດກະແສ ບໍ່ຄ່ອຍມີຄົນເຂົ້າໄປຖ່າຍເພິ່ນບັດນີ້ ບໍ່ມີຢູທູບເບີເຂົ້າຫາ ຈັກຊິຫາເຂົ້າ ຈັກຊິຫາຫຍັງ ບໍ່ຈັກຄວາມຫາບັດນີ້ ເງິນກໍບໍ່ມີບັດນີ້ ແບບວ່າຄືຢູທູບເບີເຂົ້າແຕ່ລະມື້ ເຂົາເຈົ້າຊິຊື້ຫັ້ນຊື້ນີ້ໄປໃຫ້ເນາະ ກໍພໍໄດ້ຢູ່ໄດ້ກິນ. ພໍຢູທູບເບີບໍ່ເຂົ້າປຸບ ບາດນີ້ ບາງຄອບຄົວບໍ່ຈັກຄວາມເຮັດເດີໆເດໆ ຢາກຂາຍທີ່ດິນ ຢາກຂາຍເຮືອນ ຢາກຂາຍຊານເຈົ້າຂອງຢູ່ ບາດນີ້ບໍ່ມີບ່ອນທຳມາຫາກິນ. ຫຼາຍຄົນກະຫຼາຍເປັນ ພີ່ນ້ອງເນາະ ເວົ້າແລ້ວແຮງຍາວ ພີ່ນ້ອງເອີຍ. ອັນນີ້ກະບໍ່ໄດ້ພາດພິງເຖິງໃຜເດີ ພີ່ນ້ອງເນາະ. ມື້ນີ້ກະຊິມາເວົ້າເລື່ອງອັນນີ້ກ່ອນ ບ່າວແຕກັບອັນ ບ່າວໄລກັບສາວແຕ ພີ່ນ້ອງເນາະ. ກະຄືເຫັນຄລິບທາງບ່າວແຊນ ກະຄືວ່າບ່າວໄລນີ້ຢາກໃຫ້ເມຍນີ້ກັບໂຕກັບໃຈ ຢາກໃຫ້ເມຍນີ້ກັບໂຕກັບໃຈ ບໍ່ໃຫ້ຫຼິ້ນ ບໍ່ໃຫ້ທ່ຽວຫັ້ນນະ ບໍ່ໃຫ້ກິນເຫຼົ້າເມົາສຸລາ. ເມຍນີ້ບອກວ່າຕັດເລີຍ ວ່າປ່ຽນບໍ່ໄດ້ ວ່າເມຍວ່າ. ແລ້ວກະບ່າວໄລນີ້ເຫັນເມຍນັ່ງກິນກັບຜູ້ບ່າວຈັ່ງຊີ້ແຫຼະ ເຫັນຮູບປະມານນີ້ແຫຼະບໍ ເບິ່ງຄລິບນະ. ບັດບ່າວໄລຖາມ ອັນນີ້ວ່າໃຜອັນນີ້ ຈັ່ງຊີ້ ສາວແຕນະວ່າ ນ້ອງແຕບໍ ເອີ ນ້ອງແຕນະວ່າຜູ້ບ່າວ ເພິ່ນວ່າປະມານນີ້ນະ. ເວົ້າງ່າຍກະນ້ອງແຕນີ້ຢາກເລີກກັບບ່າວໄລນະ ປະມານນີ້ນະ ພີ່ນ້ອງເນາະ. ດຽວຊິໃຫ້ເບິ່ງຄລິບ ພີ່ນ້ອງເອີຍ. ບ່າວໄລນີ້ດຸເດືອດໃສ່ກັບພໍ່ເຖົ້າ ກໍຖືວ່າເຕີບໜຶ່ງຢູ່ ພີ່ນ້ອງເນາະ. ມື້ນີ້ພໍ່ເຖົ້າກັບລູກເຂີຍ ເຈີລູກເຂີຍໃສ່ ວ່າຄວັນກຸ້ມໆ ພີ່ນ້ອງເອີຍ ຄວັນກຸ້ມໆ. ເບິ່ງ ແປັບໜຶ່ງເດີພີ່ນ້ອງເດີ. ດຽວເບິ່ງຄລິບກ່ອນ. ເລື່ອງລາວ ແຕ່ວ່າເອົາກັນມານີ້ກໍໄດ້ ຫາໄດ້ 2 ປີປາຍເນາະ. 2 ປີບໍ່? ແມ່ນ 2 ປີປາຍແລ້ວເນາະ. ປະມານນັ້ນນີ້ ກັບ ເປີດພາບມາເມື່ອວັນທີ່ບໍ່ໄດ້. ດຽວກ່ອນເດີພີ່ນ້ອງເດີ ຫາຕັດລັດຄ່າວໆກ່ອນ ມັນຈັ່ງບໍ່ຍືດບໍ່ຍາວ. ໂອ້ຍ ເບິ່ງ ງແຕ່ເພິ່ນໄປເວົ້າສູ່ກັນຟັງກໍຍັງໄຄຢູ່ເດ້ເນາະ. ອັນນີ້ແນວບໍ່ເປັນຕາຟັງ. ຍັງຢູ່ພີ່ນ້ອງເອີຍເນາະ. ບໍ່ແຊນພີ່ນ້ອງເນາະ. ແຕ່ວ່າບໍ່ເຄີຍພີ່ນ້ອງເອີຍເນາະ. ໄປຫຼາຍຄົນຢູ່ພີ່ນ້ອງເອີຍ. ຟັງເລື່ອງລາວນຳກັນພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ. ໂທ້ ຄືມິດແທ້ເດ້ບາດນີ້ເນາະ. ໂດຍ ສະບາຍດີເດີ ບໍ່ແຊນ. ບໍ່ໄດ້ພໍ້ກັນແຕ່ດົນເນາະ. ຄລິບບໍ່ແຊນພີ່ນ້ອງເນາະ. ເປັນຈັ່ງໃດເນາະ ບໍ່ໄດ້ພໍ້ກັນແຕ່ດົນ ກະມີເລື່ອງລາວດີໆ ເວົ້າສູ່ກັນຟັງກໍຍັງໄຄຢູ່ເດ້ເນາະ. ອັນນີ້ແນວບໍ່ເປັນຕາຟັງເນາະ. ໂອ້ ບໍ່ຈັກແນວເວົ້າແລ້ວ ບ່າວເອີຍ ຜົມເປັນພໍ່ເປັນແມ່ກໍດີ. ນັ່ງກ່ອນ ນັ່ງກ່ອນເນາະ. ເຂົ້າມາ ເຂົ້າມາ. ພີ່ນ້ອງເອີຍ ຕອນນີ້ກໍທາງນ້ອງໄດກັບທາງແມ່ເນາະ ເພິ່ນຍັງຄຸຍກັນກັບສາວບຸນຢູ່ພີ່ນ້ອງເອີຍ. ເຮົາກໍຊິມາຖາມໄຖ່ທາງພໍ່ເພິ່ນຖ້າເນາະ. ເປັນຈັ່ງໃດ ຄືເລື່ອງລາວຄືແບບປຸບປັບ ບຸບບັບຄາວດຽວເນາະ ມັນເກີດຂຶ້ນແນວໃດອັນນີ້ ເລື່ອງລາວ? ແຕ່ວ່າເອົາກັນມານີ້ກໍໄດ້ ຫາໄດ້ 2 ປີປາຍເນາະ. 2 ປີບໍ່? ແມ່ນ. ອໍ 2 ປີປາຍແລ້ວເນາະ ຊຸມຢູ່ມາຕອນນັ້ນກໍກຳລັງມາສຳພາດ ແລ້ວກໍໄປເຮັດເຮືອນເຮັດຊານໃຫ້. ຕົກມາປີນີ້ນີ້ກໍວ່າ ຄັນຊິເລົ່າ ໂອ້ຍ ຫຼາຍເນາະ ຫຼາຍ. ເອົາ ບໍ່ແມ່ນວ່າເລົ່າ ບໍ່ແມ່ນວ່າຄວາມອື່ນເນາະ ໜຶ່ງມາແລ້ວຂີ້ຄ້ານ. ເລົ່າ ກັບບໍ່ຢາກເຮັດບໍ່ຢາກສ້າງ ມັນຈະບວກກັນ. ຂີ້ຄ້ານ ເຄີຍເຫັນຢູ່ແຕ່ເກົ່າຄົນຂີ້ຄ້ານ ແຕ່ມັນບໍ່ສ່ຳນີ້. ມັນຂີ້ຄ້ານເກີນບໍ່? ຂີ້ຄ້ານເກີນ ນອນນີ້ບໍ່ 10 ໂມງຈັ່ງໄດ້ຕື່ນ ມີແຕ່ນອນກັບນອນ. ຄັນໄດ້ເງິນໄດ້ຄຳມາກິນໝີ່ເອີຍ ກິນເຂົ້າຜັດເອີຍ ບໍ່ເຄີຍມີໄດ້ຟືນໄຟຊິລຸກວ່າໜຶ້ງເຂົ້າໜຶ້ງນ້ຳ. ລູກຜົວໄປເຮັດ ຕະຫຼອດເລີຍ. ລູກຜົວໄປເຮັດໄຮ່ເຮັດງານແຕ່ລະມື້ນີ້ນະ ກໍຂຶ້ນໄປເອົາແຈ່ວຢູ່ພຸ້ນ ຂຶ້ນໄປເອົາເຂົ້າຢູ່ພຸ້ນ ມາກິນກໍບໍ່ໄດ້ລູກ. ໄປເຮັດໄຮ່ເຮັດງານນັ້ນ ອັນນັ້ນລະມັນຈະເປັນແບບນັ້ນ. ຄົນຜູ້ນີ້ນີ້. ແລະບັດນີ້ທາງນ້ອງແຕເພິ່ນໄປໃສຊະຕອນນີ້? ຫຼັງຈາກມາແຕ່ສະຫວັນແລ້ວເນາະ ຂຶ້ນວຽງກັບພໍ່ແມ່ບໍ່ຮູ້. ພໍຊິໄປບອກພໍ່ບອກແມ່ວ່າ ໂອ້ຍ ພໍ່ເອີຍ ເຮົາຂຶ້ນວຽງເດີ ພໍ່ຍ່າເພິ່ນນັ້ນໃຫ້ຂຶ້ນໄປພຸ້ນ. ອໍ ກໍພໍ່ແມ່ກໍບໍ່ຮູ້. ຕອນນີ້ເພິ່ນໄປກັບໃຜເກາະ? ຈັກແລ້ວບໍ່ຮູ້. ມາຮຸບເອົານ້ອງລົງໄປແລ້ວກໍພໍ່ແມ່ກໍບໍ່ຮູ້. ບັກໄລກໍບໍ່ຮູ້ ໄປເຮັດງານຫາກໍມາວານນີ້ ໄປນອນພຸ້ນສອງສາມຄືນ. ຈັກນຳເຂົາບໍ່ຮູ້. ເອົ້າ ແລ້ວຄືນນີ້ໄດ້ຍິນແຕ່ເພິ່ນໂທມາຫາ ອີ່ພໍ່ 9 ໂມງເນາະ 10 ນາທີ. ອີ່ພໍ່ວ່າ ເຮົາເວົ້ານຳເຈົ້າວ່າເຮົາຈະຂາຍເຮືອນ. ເອົ້າ ຈະຂາຍເຮືອນຫຼັງນີ້. ໂດຍ ຂາຍແລ້ວ ເພາະວ່າເພິ່ນມາສຳພາດ ມີແຕ່ສຳພາດເຮົາກັບອ້າຍໄລ ເລື່ອງຕຸກຕິກອັນອື່ນລະບໍ່ກ່ຽວກັນ. ມັນເວົ້າຄືນນີ້ນະ ພໍ່ກໍເລີຍຕອບວ່າ ໂຢ ເລື່ອງຂາຍນີ້ບໍ່ຊ່າງຊິວ່າ ນັບແຕ່ແປດຫຼັງໜຶ່ງ ພໍ່ແມ່ບໍ່ໄດ້ເອົາໄປໃສ. ທຸກສິ່ງທຸກຢ່າງກໍເປັນເຮືອນຫຼັງນີ້ມາກໍລ່ວງແລ້ວ ຜູ້ໃຫຍ່ໄມ້ສູງເພິ່ນ. ຜູ້ໃຫຍ່ເພິ່ນເຮັດເພິ່ນສ້າງໃຫ້ເນາະ ມາເຮັດມາສ້າງໃຫ້. ແຕ່ວ່າເລື່ອງຂາຍບໍ່ຂາຍນີ້ ສອງສາມນີ້ບໍ່ຈັກ. ໂອ້ ພໍ່ກໍຕອບແບບນີ້. ຢູ່ໃສດຽວນີ້? ຢູ່ພຸ້ນລະ ຢູ່ບ້ານດົງແງວ. ເຮົາບໍ່ເມືອເດັດຂາດ. ຕອນນີ້ອັນໃດ? ແມ່ນ ຕອນນີ້ເພິ່ນຢູ່ບ້ານດົງແງວ. ຢູ່ພຸ້ນ ເພິ່ນໄປຢູ່ເຮືອນອັນຫຼັງນັ້ນບໍ່? ກັບພໍ່ເພິ່ນຢູ່? ບໍ່ ບໍ່ແມ່ນ ພໍ່ກໍປະເມຍເນາະ. ແລ້ວກໍເອົາເມຍໃໝ່ອີກດຽວນີ້. ປະຜູ້ນັ້ນ ເມຍໃໝ່ອີກ ເອົາຜູ້ໃໝ່ອີກດຽວນີ້. ແລ້ວຄວາມຈິງແລ້ວຊິເວົ້າແນວນີ້ນຳຊະ. ໂດຍ ເລື່ອງຄວາມທຸກຂອງບັກໄລນີ້ນະເນາະ ໜຶ່ງມາລ້ຽງພໍ່ ສອງມາລ້ຽງເມຍ ສາມມາລ້ຽງນ້ອງ. ໂດຍ ເອົາໂຮມບັກໄລໝົດ ແຕ່ບັກໄລກໍບຸກບືນສູ້ຊົນເອົາເຫື່ອແຮງ ເອົາທຸກຢ່າງ ສູ້ຊົນຈົນວ່ານ້ອງໃຫຍ່ກ້າໜ້າບານຂຶ້ນມາ. ໄດ້ຄວາມທຸກມັນໄດ້ ມາແຕ່ລາດແຕ່ງານໜຶ້ງເຂົ້າອີກ. ອ້າວ ອີ່ແຕ່ບໍ່ເຄີຍໜຶ້ງເຂົ້າ ເວົ້າກັນງ່າຍໆນັ້ນຊະໄປ. ບໍ່ໄດ້ລະ ມາໜຶ້ງເຂົ້າໜຶ້ງນ້ຳ ແລ້ວກໍເຮັດເນາະ ການເງິນກໍຄືລູກຜົວຊວນມາເລີຍເນາະ. ແມ່ນ ເບິ່ງນີ້ນະ ທຳມະດາມັນຜົວໄປເຮັດລາຍງານ ຖ້າວ່າເຈົ້າວ່າຄົນຢາກເຮັດຢາກສ້າງ ມັນກໍຕ້ອງເສຍຫຍ້າຄ່າຝຸ່ນມັນ ເພື່ອວ່າບໍ່ໃຫ້ມີພະຍາດພະເຍົາ. ເພິ່ນເປັນແບບນີ້ແຕ່ໃດມາບໍ່? ແຕ່ໃດມາ. ອໍ ແຕ່ບອກນີ້ບໍ່ເຄີຍຕອບໂຕ້ຖຽງຄວາມ ຮອດວ່າ ໂອ້ຍ ສ່ຳວ່າບອກເຮັດໂລດເນາະ. ຕອນໜຶ່ງກໍເຂົາລົງມາບອກເດ້ ຊາວບ້ານເຂົາ ບອກວ່າແນວໃດ? ກໍບອກວ່າຜົວເຂົານີ້ແລ້ວ ພໍ່ແມ່ບັດຄັນຊິເວົ້າຫຼາຍ ບັດຢ້ານລູກບໍ່ຫວິດ. ຄືຕອນນີ້ນະ ນ້ອງແຕເພິ່ນໄປນຳນັ້ນບໍ່? ໄປນຳໃຜ? ຈັກໄປນຳໃຜບໍ່ຈັກ ເພາະຜູ້ເປັນພໍ່ເປັນແມ່ກໍບໍ່ຈັກ. ເອົາໄປຊື່ບໍ່ໄດ້ບໍ່ ຫຼືວ່າແນວໃດ? ໄດ້ຍິນແຕ່ເຂົາວ່າເມືອຢູ່ດົງແມວ ເມືອຢູ່ດົງແມວ ມັນກໍບອກວ່າຢູ່ດົງແມວຄືນນີ້ ຈັກຢູ່ເຮືອນໃຜ. ແຕ່ກໍບໍ່ໄດ້ຮູ້ວ່າຢູ່ນຳໃຜເນາະ. ບໍ່ຮູ້ ຜູ້ເປັນພໍ່ເປັນແມ່ນີ້ ຂອງມັນກໍບໍ່ໄດ້ໄປຫາພໍ່ຫາແມ່. ເພິ່ນໄປແບບໃດຊະ ມີໃຜໄປຮັບເພິ່ນໄປ? ບໍ່ຊ່າງເວົ້າ. ເອົ້າ ບໍ່ຈັກອັນນີ້ ຂອງມັນບໍ່ໄດ້ຄອບ ຄືເວົ້ານະ ບໍ່ແມ່ນວ່າຄືເຮົາ ເຈົ້າຂ້ອຍວ່າລຸກຂຶ້ນໄປວ່າເຮົາໄປຫັ້ນເດີພໍ່ເດີ ແມ່ເດີ ໄປນີ້ເດີ ທັງຄືນທັງນີ້ຄືນ ມັນບໍ່ເຄີຍບອກ. ນອກຈາກວ່າຊັ້ນມັນກໍໄປໂລດ. ເອົາ ແລ້ວອັນນີ້ນະ ເຮົາເວົ້າເລື່ອງຫຍັງຊະ ເວົ້າເລື່ອງແບບໃດຊະ ແຕ່ວ່າເຮົາບໍ່ຮູ້ເລື່ອງລາວຫຍັງວ່າມັນມີຕົ້ນເຫດແບບໃດ. ກໍຊິຮູ້ນັ້ນແຫຼະ ແມ່ນແບບນີ້ ນະ ໄປນຳພໍ່ຍ່າເນາະ. ພໍ່ຍ່າ ພໍ່ຍ່າ ພໍ່ຍ່າເນາະ. ແມ່ນ ພໍ່ຍ່າແລ້ວວ່າຊິຂໍເມຍເນາະ ຕາມໄດ້ຍິນ. ຊິຂໍເມຍແລ້ວເອົາລູກເຕົ້ານີ້ແຫຼະໄປເຮັດຢູ່ເຮັດກິນໃຫ້ ຊ່ວຍເຫື່ອຊ່ວຍແຮງ. ວ່າຊິໄປຕາມມື້ໜຶ່ງ ໄປເບິດອີ່ຫຼີໄປເຈັດມື້. ພໍ່ຍ່ານີ້ແມ່ນຄົນຢູ່ທາງໃດ? ພໍ່ຍ່າ ຄົນນີ້ຄືຊິເປັນຄົນສອງຄອນ. ໂອ້ ເຫັນເພິ່ນຢູ່ ເພິ່ນກໍລົມຢູ່ ຄືນນີ້ເພິ່ນກໍລົມ. ເພິ່ນກໍຢັ້ງຢືນວ່າ ເວົ້າເລື່ອງຂາຍເຮືອນສູ່ຟັງ ລົມກັບພໍ່ເອງຄືນນີ້. ເພິ່ນພາໄປຫຼິ້ນໄປທ່ຽວບໍ່? ບໍ່ແມ່ນແນວນັ້ນບໍ່? ເພິ່ນພາໄປຫຼິ້ນໄປທ່ຽວ ໄປວຽງນີ້ກໍ ໄປວຽງກໍໄປອີກ ໄປສາມຄືນ ໄປ ມັນກໍໃຫ້ເຂົາອີແຕ່ຂີ່ລົດມາ ເພິ່ນກໍຂີ່ຍົນ ມານອນພີ້ຄືນໜຶ່ງ ຄືນສອງມາແລ້ວເພິ່ນໃຫ້ໄປສະຫວັນ ເພິ່ນຂໍເມຍ ເລື່ອງລາຍມັນ. ຫຼັງຈາກໄປກໍ ໃຫ້ໄປໝ່ອງຂໍເມຍ ໄປຊິໄປວ່າຊິ ຄວາມໝາຍກໍຄືຊິວ່າເອົາໄປຊ່ວຍແຮງນີ້ແຫຼະ ເລື່ອງມັນຫັ້ນນະ. ກໍຊິເຮັດ ຄືບຸກຄົນທີ່ວ່າໄປຫັ້ນ ຄືເຫັນບຸນຄຸນເພິ່ນ ກໍເພິ່ນຊ່ວຍເຫຼືອ. ວ່າຈັ່ງນັ້ນໄປແລ້ວກໍ ບັດລາວເວົ້າຄັກໆ ຄືນນີ້ລົມກັບລາວ. ຜູ້ເພິ່ນໄປນຳນີ້ແມ່ນຜູ້ທີ່ວ່າຊ່ອຍ ເຄີຍຊ່ອຍມາຫັ້ນບໍ່? ແມ່ນ. ແຕ່ວ່າຫຼັງຈາກເພິ່ນຊ່ວຍແລ້ວ ບັດຜູ້ບ່າວບັດເປັນຄົນໜຶ່ງຕ່າງຫາກອີກ. ອໍ ບໍ່ ອັນຜູ້ຖ່າຍຮູບນຳກັນນີ້. ຄົນລະຄົນ ຄົນລະຄົນ ຄົນຕ່າງຫາກອີກ. ບໍ່ແມ່ນເພິ່ນ ບໍ່ໄດ້ຜູ້ຊ່ອຍ ບໍ່ແມ່ນ ອີກຄົນໜຶ່ງຕ່າງຫາກ ຄົນໜຶ່ງ ທີ່ມານຳກັນ. ນີ້ຢູ່ໃຫ້ບໍ່ໄດ້ໃສ່ເບິ່ງ ທີ່ມານຳກັນເນາະ. ແມ່ນ. ເລື່ອງມັນຫັ້ນນະ ແລ້ວເລີຍມາວານນີ້ແຫຼະ ພໍ່ເຫັນເນາະ ໂດຍ ພໍ່ກໍບໍ່ຮູ້ວ່າມາຫຼືບໍ່ມາ ພໍ່ກໍບໍ່ຮູ້ ແນມເຫັນລົດ ໂອ້ ພາຍກະເປົາ ແລ້ວ ໄປຫາ ເມື່ອວານນີ້ເພິ່ນມາບໍ່? ມາແລ້ວໄປຫາຜົວຢູ່ພຸ້ນ ຜົວໄປນອນພຸ້ນໄດ໋ ຜົວໄດ໋ ໄປນອນເຮັດງານຢູ່ພຸ້ນໄດ໋ ນີ້ເນາະ ຢູ່ບ້ານທ່າຂາມພຸ້ນ ໄປນອນພຸ້ນແລ້ວໄປຫາຜົວ ຜົວແລ້ວເວົ້າວ່າ ຂ້ອຍຢາກໃຫ້ເຈົ້າປ່ຽນແປງວ່າ ໜຶ່ງມາການຫຼິ້ນການກິນ ການດື່ມການເມົາສຸລາ ວ່າເມຍຮັບບໍ່ໄດ້ ໃຫ້ຢຸດໃຫ້ເຊົາບໍ່ໄດ້ນະ ກໍເລີຍ ບໍ່ໄດ້ກໍບໍ່ຍອມປ່ຽນແປງ. ບໍ່ຍອມ ແລ້ວກໍເລີຍວ່າ ເວົ້າກັນປະ ເດິກມາກໍເລີຍໂທມາຄືນນີ້ວ່າ ພໍ່ເອີຍ ເຮົາປະເມຍນີ້ໄດ໋ ຈັ່ງອີແຕ່ໂທມາ. ສະຫຼຸບແລ້ວນີ້ ໃຜເປັນຄົນປະ? ກໍອີແຕ່ແຫຼະ ມັນເມືອ. ລາວເປັນຜູ້ໄປເນາະ. ລາວເປັນຜູ້ໄປ. ຄັນມາກໍມາຕິ ມາຫາພໍ່ຫາແມ່ ມາຫາເຮືອນຫາຊານຕິ ຄຸຍກັນເນາະ ຄຸຍກັນ. ເອົາ ຊິປະມານນີ້ພີ່ນ້ອງເນາະ. ຟັງແລ້ວ ເວົ້າງ່າຍນີ້ ຊາວບ່າວສີຄິດເດີ ທາງນ້ອງແຕນີ້ກຳລັງຊິຢາກເດີກ ພໍ້ຄົນໃໝ່ບໍ່ ປະມານນີ້ນະ ຢາກເດີກ ປະມານນີ້ ຢາກເດີກບ່າວໄລບໍ່ ຈັ່ງໃດແຫຼະ. ອັນນີ້ກໍຕິດຕາມກັນໄປເລື້ອຍໆ ພີ່ນ້ອງເນາະ. ແລ້ວກະເລື່ອງທາງພໍ່ຂອງບ່າວໄລບໍ່ ຜູ້ເວົ້ານີ້ ລາວເວົ້າວ່າທາງນ້ອງແຕນີ້ຂີ້ຄ້ານ ບໍ່ເຮັດວຽກບໍ່ເຮັດງານເນາະ ເຮັດຫັ້ນເຮັດນີ້. ອັນນີ້ກໍຖ້າ FC ເກົ່າເນາະ ຜູ້ເກົ່າ FC ເກົ່າໆ ຜູ້ທີ່ຕິດຕາມພີ່ນ້ອງເນາະ ຜູ້ທີ່ຕິດຕາມຕັ້ງແຕ່ຕົ້ນໆ ຕຸກຕິກ ນ້ອງແຕ ບ່າວໄລເນາະ ຄອບຄົວນີ້ ອັນເຂົ້າໄປນີ້ຊິ ໃຜກໍຕ້ອງເວົ້າເນາະ ໜຶ່ງ ບໍ່ສະອາດ ຂີ້ຄ້ານ ຈັ່ງຊີ້ ບໍ່ຄ່ອຍລ້າງຖ້ວຍລ້າງບ່ວງເນາະ. ຖ້າວ່າຕິດຕາມໜ້າຊິຮູ້ພີ່ນ້ອງເນາະ. ອັນນີ້ເວົ້າຫຼາຍກໍ ໂອ້ຍ ມັນຊິຍາວພີ່ນ້ອງເນາະ ຄ່າວໆ ພີ່ນ້ອງເອີຍ. ແລ້ວກໍ ອັນນີ້ພໍ່ແມ່ເຂົາເລີກ ແລ້ວກະອີກເລື່ອງໜຶ່ງບັດນີ້ເນາະ ບ່າວໄລເວົ້ານີ້ວ່າ ເບິ່ງຊົງນີ້ ທາງນ້ອງເຕນີ້ພໍ້ຄົນໃໝ່ແລ້ວ ຢາກເລີກກັບບ່າວໄລ ຢູ່ກັບເຈົ້ານີ້ຄືຊິບໍ່ຮັ່ງບໍ່ມີ ມີແຕ່ຊ່ຳນີ້ແຫຼະ ຂ້ອຍເອົາຜູ້ໃໝ່ດີກວ່ານະ. ເວົ້າເລື່ອງກິນເຫຼົ້າກິນເບຍນະ ເວົ້າກັນ ເວົ້າກັນແຫຼະ ເພິ່ນກໍໄປຫາເຮົາຢູ່ປ່າອ້ອຍມື້ວານນີ້ນະ ເອົາລົດລຸງມືດນະໄປ ເຮົາລົດເຄຍຈຸບດີ ເຮົາເວົ້າວ່າ ເຮົາ ອ້າຍຂໍໃຫ້ເຈົ້າປ່ຽນໃຫ້ໄດ້ບໍ່ ເລື່ອງກິນເຫຼົ້າກິນເບຍນີ້. ເລື່ອງຫຼິ້ນເລື່ອງກິນວ່າຊັ້ນ ເລື່ອງຫຼິ້ນເລື່ອງກິນນີ້ປ່ຽນໄດ້ບໍ່? ເພິ່ນວ່າປ່ຽນບໍ່ໄດ້ໂລດ ເພິ່ນເວົ້າ ເພິ່ນວ່າປ່ຽນບໍ່ໄດ້ໂລດ. ສົມມຸດວ່າເຮົາເວົ້າວ່າ ຖ້າວ່າ ເຈົ້າມີຫຍັງບໍ່ພໍໃຈນຳອ້າຍນີ້ ອ້າຍເຮັດຫຍັງໄປບໍ່ຖືກບໍ່ຫຍັງແຫຼະ ເຈົ້າບອກໂລດ ອ້າຍຊິປ່ຽນໃຫ້ ເຮົາເວົ້ານະ. ເພິ່ນກໍບໍ່ມີຫຍັງ ແນວເຈົ້າບໍ່ດີ ດີຄູ່ແນວ ເພິ່ນເວົ້າ ເພິ່ນເວົ້ານະ. ແຕ່ວ່າໃຫ້ປ່ຽນກິນເຫຼົ້າກິນເບຍນີ້ບໍ່ໄດ້ໂລດ. ຄວາມໝາຍມັນໃດແຫຼະ ຄັນວ່າບໍ່ໄດ້ ກໍຄືວ່າສົມມຸດວ່າໃຫ້ປ່ຽນເຂົ້າຫາກັນ ຖ້າວ່າຢາກຢູ່ນຳກັນ ເພິ່ນວ່າປ່ຽນບໍ່ໄດ້ໂລດ. ເພິ່ນເວົ້າຫັ້ນນະ ເພາະວ່າເຮົາເວົ້າອີ່ຫຼີເດ້ພໍ່ ບໍ່ແມ່ນວ່ານັ້ນ ເຮົາບໍ່ໄດ້ເວົ້າຫຍັງເກີນເລີຍ ເຮົາເວົ້າວ່ານີ້ ເຮົາກໍຂໍຊ່ຳນີ້ ເຮົາເວົ້າກັບອ້າຍເຮົາຫຍັງ ກັບຫຍັງ ເຮົາກໍ ເຮົາວ່າ ເຮົາຖາມເຈົ້າ ສົມມຸດວ່າພໍ່ເຫັນນີ້ເດີ ສົມມຸດວ່າ ອັນນະ ແມ່ນ ສົມມຸດວ່າເມຍເຈົ້າຢູ່ນີ້ ເຈົ້າຊິຄິດບໍ່ວ່າ ໂອ້ຍ ໝູ່ກັນນີ້ ນີ້ເຈົ້າຊິຄິດບໍ່ແບບນີ້ພໍ່? ເຈົ້າອ່ານເບິ່ງນີ້ ເປັນເຈົ້າເປັນພໍ່ ພໍ່ກໍຊິບໍ່ຄິດກັນວ່າໝູ່ ຢາກເວົ້າວ່າໝູ່ກໍໝູ່ ສຳລັບເຮົາບໍ່ເຊື່ອແລ້ວພໍ່. ໂອ້ຍ ລາວຄືແບບປຸບປັບ ຊິປະມານນີ້ພີ່ນ້ອງເນາະ. ຢາກເບິ່ງຄລິບເຕັມພີ່ນ້ອງເນາະ ເຂົ້າໄປເບິ່ງໃນຄລິບທາງຊ່ອງຢູທູບບ່າວແສນພີ່ນ້ອງເອີຍ. ປາດໂທ້ ຫາກະງຽບໆໄປ ຫາກະໄຄແດ່ໜ້ອຍໜຶ່ງ ທາງບ່າວທອງໄຊເນາະ ທາງບ່າວທອງໄຊ ທາງຄອບຄົວເພິ່ນຫາກະໄຄແດ່ໜ້ອຍໜຶ່ງວ່າ ພັດມາອີກຄອບຄົວນີ້ບັດນີ້ ອັນ ບ່າວໄລກັບນ້ອງແຕ ກຳລັງມີກະແສຕຸ່ມຕ່ຳພີ່ນ້ອງເນາະ. ເອົາ ຈັ່ງໃດກໍຕິດຕາມເບິ່ງນຳກັນພີ່ນ້ອງເອີຍ ວ່າທາງບ່າວໄລກັບສາວແຕນີ້ຊິເອົາຈັ່ງໃດຕໍ່ພີ່ນ້ອງເນາະ. ຕິດຕາມກັນໄປເລື້ອຍໆ ພີ່ນ້ອງເອີຍເນາະ. ອີກໜຶ່ງຄອບຄົວ ໃນທາງເຮືອນຊານຜູ້ໃຫຍ່ທີ່ເພິ່ນເຮັດເພິ່ນສ້າງໃຫ້ນີ້ ອັນນີ້ກໍຄືຊິຕາມໃຈທາງຜູ້ໃຫຍ່ເພິ່ນເນາະ ຜູ້ໃຫຍ່ເພິ່ນທີ່ເຄີຍຊ່ອຍຊຸດຊ່ວຍ ຊ່ອຍທາງຄອບຄົວນ້ອງແຕ ຊິເຮັດໃຫ້ຈັ່ງໃດ ຊິມອບໃຫ້ໃຜ ມອບໃຫ້ບ່າວໄລບໍ່ ຫຼືວ່າຊິຂາຍ ຫຼືວ່າຊິຍົກຍ້າຍໃຫ້ໃຜຫັ້ນນະເນາະ. ໃຫ້ບ່າວໄລບໍ່ ໃຫ້ນ້ອງແຕບໍ່. ຫາກຊາໃຈບ່າວສີນີ້ຄືຊິ ຖ້າວ່າຢາກໃຫ້ເດ້ ຊິຍົກຍ້າຍໃຫ້ທາງບ່າວໄລພີ່ນ້ອງເນາະ. ທາງບ່າວໄລນີ້ຍອມຮັບວ່າເປັນເສົາຫຼັກຄອບຄົວນີ້ຖືວ່າແທ້ຈິງພີ່ນ້ອງເນາະ. ເລື່ອງຫາຢູ່ຫາກິນ ຫາເງິນຫາຄຳພີ່ນ້ອງເອີຍ ບຸກບືນ ຕັດອອກຕັດອ້ອຍ ສີດຫຍ້າໝອກຫຍ້າມັນ ຫາເງິນເພື່ອລ້ຽງຄອບຄົວພີ່ນ້ອງເນາະ. ຖືວ່າທາງບ່າວໄລນີ້ຖືວ່າສຸດໆແຫຼະພີ່ນ້ອງເອີຍ ຖືວ່າເສົາຫຼັກຄອບຄົວກໍຖືວ່າໄດ້ພີ່ນ້ອງເນາະ ສຸດໆແຫຼະ. ແຕ່ວ່າທາງນ້ອງແຕເພິ່ນນີ້ຊິຍັງຫຼົງໄຫຼຢູ່ພີ່ນ້ອງເນາະ ຍັງຫຼົງໄຫຼກັບດິນກັບກິນ. ໜຶ່ງມາກະຖ້າວ່າເຮົາຄ້ານແດ່ເນາະ ຖ້າຄ້ານກັບບ່າວໄລແລ້ວກໍບໍ່ຕິເນາະ ຄ້ານກໍລາວເບິ່ງແຍງໄດ້ຫັ້ນນະ. ຫາກແຕ່ທາງບ່າວໄລນີ້ ຟັງລາວເວົ້ານີ້ ທາງນ້ອງແຕເພິ່ນຢາກເລີກນະ ເບິ່ງຊົງນີ້ເນາະ. ເອົາ ຈັ່ງໃດກໍເດີພີ່ນ້ອງເນາະ ຝາກຕິດຕາມຕອນຕໍ່ໄປ ທາງບ່າວໄລກັບນ້ອງແຕເພິ່ນຊິເອົາຈັ່ງໃດຕໍ່ພີ່ນ້ອງເນາະ. ອັນນີ້ກໍຝາກໃຫ້ FC ຕິດຕາມຮັບຊົມເບິ່ງນຳກັນເນາະ ວ່າເລື່ອງລາວນີ້ມັນຊິຈົບຈັ່ງໃດພີ່ນ້ອງເນາະ. ທາງບ່າວສີນີ້ກໍຊິຄອຍອັບເດດແຕ່ລະຄລິບ ແຕ່ລະມື້ ຕິດຕາມເບິ່ງນຳກັນພີ່ນ້ອງເນາະ. ເອົາ ເຮົາບໍ່ມີເວລາໄປທາງນອກແບບນັ້ນເນາະ ກໍຟັງເອົາຢູ່ໃນເຮືອນພີ່ນ້ອງເອີຍ. ເອົາ ພໍ້ກັນຄລິບໃໝ່ເດີພີ່ນ້ອງເນາະ. ສຸກກາຍສະບາຍໃຈ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ເອົາ ຢູ່ເຢັນເປັນສຸກເດີເນາະ. ຍາມຟ້າຍາມຝົນກະເດີນທາງກະລະມັດລະວັງແດ່ເດີເນາະ. ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ເອົາ ສະບາຍ.